ມື້ນີ້ຄູບາຈະນຳຄຳສອນໜ້ອຍໜຶ່ງມາກ່າວ ເພື່ອເປັນຄະຕິເຕືອນໃຈເນາະ. ທຳມະ ວ່າກຽມໄວ້ ສີ່ ທຳມະ ຄືວ່າ ສັບ ອະລິຍະສັບ ແລະ ອະລິຍະບຸກຄົນ. ອະລິຍະສັບກັບອະລິຍະບຸກຄົນຕ່າງກັນບໍ່ແມ່ຂາວ? ຕ່າງໄດ໋ເນາະ ຕ່າງໄດ໋. ແຕ່ວ່າເຮົາມາທຳຄວາມເຂົ້າໃຈວ່າ ອະລິຍະສັບແມ່ນຫຍັງ ແລະ ອະລິຍະບຸກຄົນແມ່ນຫຍັງເນາະ. ເຮົາມາທຳຄວາມເຂົ້າໃຈກໍ ຕໍ່ໄປກໍຕັ້ງໃຈຟັງເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍຄວາມນອບນ້ອມຈົ່ງມີແດ່ພະລັດຕະນະໄຕ ອະທິວາທະນານ້ອມພະຈອມໄຕອາຣຳຄາ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ ອະທິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມມົດດັ່ງສຸລິແຍງພື້ນ ຜູ້ເປັນນາບຸນລົ້ນ ພະສັງໂອອົງເອກ ວັນທະນານົບໄຫວ້ ຂະມາຄົມກາບການ. ຂໍຄວາມນອບນ້ອມຈົ່ງມີແດ່ຄູບາອາຈານ ແລະ ສາມະເນນ ແລະ ແມ່ຂາວ ແລະ ຜູ້ສົນໃຈຟັງຄຳໃນຄ່ຳມື້ນີ້. ຕໍ່ໄປຕັ້ງອົກຕັ້ງໃຈຟັງຄຳດ້ວຍຄວາມເຄົາລົບ ບໍ່ນົບກໍໄດ້ເນາະ. ວັນນີ້ຄູບາຈະມາເວົ້າກ່ຽວກັບອະລິຍະສັບແມ່ນຫຍັງ. ອະລິຍະສັບແປວ່າ ສັບອັນປະເສີດ, ເປັນສັບຂອງຜູ້ເປັນອະລິຍະ. ອະລິຍະຈັດເປັນການສັບພາຍໃນເນາະ, ບໍ່ແມ່ນວ່າສັບພາຍນອກ ຫຼືວ່າບໍ່ແມ່ນສັບພາຍນອກ ເໝືອນວ່າສັບອັນສິ້ນທອງເນາະ. ສິ້ນທອງ ໝາຍເຖິງວ່າສັບທອງເນາະ, ມັນມີເຈັດເນາະ, ມີອະລິຍະສັບມີເຈັດປະການ. ມີຫຍັງແດ່? ຊື່ໄດ້ສັບມີເຈັດປະການ. ໜຶ່ງ ສັດທາ, ສັບສັດທາເນາະ ຄືຄວາມເຊື່ອ. ເຮົາເຊື່ອບໍ່? ເຮົາເຊື່ອເນາະ, ເຊື່ອໃນຄຳສອນພະເຈົ້າ ບໍ່ລັງເລສົງໄສເລີຍເນາະ. ຄັນຜູ້ໃດຍັງມີຄວາມລັງເລສົງໄສຢູ່ ຍັງບໍ່ເຊື່ອຄຳສອນພະເຈົ້າ 100% ເດ້. ແຕ່ຄູບາແທ້ເຊື່ອ 100% ເລີຍ, ບໍ່ມີຄວາມລັງເລແລ້ວເນາະ, ເຊື່ອ 100% ແລ້ວ. ສອງ ເຊື່ອຄຳສອນພະເຈົ້າວ່າ ພະເຈົ້າເກີດມາວ່າຄວາມບໍ່ທ່ຽງ, ເຫັນຄວາມບໍ່ທ່ຽງ, ຕາ ຫູ ດັງ ລີ້ນ ໃຈ, ໃຈເປັນຂອງບໍ່ທ່ຽງເນາະ, ເຮົາເຫັນເນາະ, ຮູບຂັນທັງຫ້າກໍບໍ່ທ່ຽງເນາະ. ພະເຈົ້າສັ່ງສອນເຮົາມາ ເຮົາໄດ້ຟັງຈາກພໍ່ແມ່ຄູບາອາຈານຊີ້ນຳບອກສອນ, ເຮົາກໍເຊື່ອວ່າມີກໍມີແທ້ເນາະ. ອັນນີ້ຄືວ່າສັດທາ ຄືຄວາມເຊື່ອ. ສອງ ສິນ, ສິນໝາຍເຖິງວ່າການຮັກສາກາຍວາຈາໃຫ້ຮຽບຮ້ອຍເນາະ, ສິນບໍ່ໃຫ້ມັນຂາດເລີຍ, ຄັນຂາດມັນກໍບໍ່ຄັກແລ້ວເນາະ ສິນເນາະ. ສິນແປດບໍ ສິນຫ້າບໍເນາະ. ສຳລັບເຮົາແທ້ ຢູ່ວ່າສິນປາຕິໂມກເນາະ, ອັນນີ້ກໍຄືວ່າສິນເນາະ, ຄືຮັກສາກາຍວາຈາໃຈໃຫ້ຮຽບຮ້ອຍ, ໃຫ້ມັນສະອາດຕະຫຼອດເວລາເນາະ, ບໍ່ໃຫ້ມັນເປິເປື້ອນເນາະ. ອັນນີ້ກໍວ່າຮັກສາສິນ. ສາມ ສິລິ, ສິລິໝາຍເຖິງວ່າ ຫິລິເນາະ, ຫິລິໝາຍເຖິງວ່າຄວາມລະອາຍເນາະ, ໝາຍຄວາມລະອາຍ ກົວຕໍ່ບາບ, ອັນໃດເປັນບາບເຮົາບໍ່ເຮັດເນາະ, ຢ້ານວ່າຜົນມັນຈະຕາມມາເນາະ, ຢ້ານ. ອັນນີ້ກໍຄືພະອາຈານເພິ່ນສອນວ່າ ອາຈານເພິ່ນວ່າ ຂໍ ອາຈານໃຫຍ່ສົມບູນເພິ່ນສອນວ່າ ຄັນຈະຂໍໝາກໄມ້ໝາກຕອກຢູ່ວັດຢູ່ວາ ຄືບໍ່ກ້າຂໍ, ຄືບໍ່ກ້າຂໍ ອັນທີ່ວ່າເພິ່ນບອກໃຫ້ ເວີກາຈະຢ່າງດຽວ ຄືວ່າກາລັກເນາະ ກາ ອັນນີ້ ອັນກາຂໍແລ້ວບໍ່ເຮັດ ອັນກາລັກນັ້ນເຮັດດີໆເນາະ ກາລັກເອົາຂອງພະສົງອົງຄະເຈົ້າ ເພິ່ນຫາ ເພິ່ນຂໍນຳເພິ່ນໂລດ ເພິ່ນໃຫ້ຢູ່ດອກ ເພິ່ນອາຈານເພິ່ນວ່າເນາະ ອັນນີ້ເຮົາລະກາຈະຢ່າງດຽວ ກາລັກເນາະ ອັນນີ້ກໍຄືຄວາມລະອາຍກົວຕໍ່ບາບ ອັນໃດເປັນບາບ ຢ້ານໄພ ມັນຈະມາທຳລາຍເຮົາ ເຮົາບໍ່ຄວນເວັ້ນ ຄວນລະເນາະ. ສີ່ ໂອດສັບປະ ໝາຍເຖິງວ່າຄວາມເກງຢ້ານຕໍ່ຜົນຂອງການກະທຳຊົ່ວເນາະ ຢ້ານກະທຳຊົ່ວຂອງເຮົາເຮັດມານະ ຢ້ານແຕ່ວ່າມັນມາມື້ໃດນັ້ນນະ ຢ້ານແຕ່ຢ່າງດຽວ ຈັກມັນມາມື້ໃດກໍບໍ່ຮູ້ເນາະ ຄັນເພິ່ນວ່າ ຄືຄູບາວ່າ ພາວະນາພຸດໂທ ພຸດໂທ ໝົດມື້ໝົດຄືນ ເພື່ອເປັນກຳແພງປ້ອງກັນຄວາມຊົ່ວ ຄັນເຮົາມີສະຕິນະ ຕະຫຼອດເວລານະ ຄວາມຊົ່ວມັນບໍ່ເຮັດຫຍັງເຮົາໄດ້ນະເນາະ ຄວາມຊົ່ວບໍ່ສາມາດເຮັດຫຍັງໄດ້ ເພາະເຮົາມີສະຕິຕະຫຼອດ ເໝືອນກຳແພງ ມັນເຮັດໄດ້ ມັນກໍບໍ່ແຮງ ເມື່ອເຮົາມີສະຕິ ໂອ້ ກຳຂອງເຮົາມາຮອດແລ້ວເນາະ ຄວາມຕາຍຂອງເຮົາມາຮອດແລ້ວເນາະ ອັນນີ້ກໍຍອມຮັບເນາະ ອັນນີ້ກໍຄືວ່າຄວາມເກງກົວຕໍ່ບາບເນາະ. ຫ້າ ພາຫູສັດຈະ ໝາຍເຖິງວ່າຄວາມເປັນຄົນຄົງແກ່ການຮຽນເນາະ ໝາຍເຖິງວ່າເປັນຄົນທີ່ມັກຮຽນ ມັກສຶກສາ ມັກຮຽນຮູ້ ໃຝ່ໃນການຮຽນຮູ້ ໃຝ່ໃນການຟັງ ຟັງແລ້ວຟັງອີກ ຟັງແລ້ວຟັງອີກ ຈົນມັນຈື່ພຸ້ນນະ ບາງເທື່ອນະ ບາງເທື່ອບາງຄົນນະ ອ່ານແລ້ວອ່ານວ່າບໍ່ຈື່ຈັກອັນເລີຍນະ ທ່ອງເອົາແທ້ເອົາວ່າຈົນລົ້ມເອົາຕາຍກໍບໍ່ຈື່ ຂໍຈົນແຫ້ມກໍບໍ່ຈື່. ອັນນີ້ບາງຄົນມັນຂຶ້ນກັບວ່າ ແບບອຸປະມາ ອັນພອນສະຫວັນເນາະ ພອນສະຫວັນ ບາງຄົນເຮັດເປັນເລີຍເດ້ ຄົນມີພອນສະຫວັນ ກໍຄືເຂົາເປັນນັກຮ້ອງ ເຂົາກໍຮ້ອງເກັ່ງເລີຍນະ ຄົນມີພອນສະຫວັນເນາະ. ຄັນຢາກເປັນນັກເທດກໍຢູ່ໆຈັບມາອ່ານໄປອ່ານມາເທດເປັນເລີຍ ບາງຄົນ. ສີ່ມາ ບາງຄົນເປັນນັກສະແດງກໍເຮັດຮຽນໄປໜ້ອຍດຽວໜຶ່ງ ສອງສາມມື້ກໍເປັນເລີຍນັກສະແດງ. ຄົນມີຂຶ້ນກັບພອນສະຫວັນ ກໍຄືວ່າ ອັນມັນງ່າຍຍາກ ຄັນຢາກເປັນນັກຮ້ອງ ເຂົາທ່ອງເອົາແທ້ເອົາວ່ານະ ເພງຫັ້ນນະ ທ່ອງຈົນມັນຈື່ ຈົນຍັງບໍ່ແລ້ວອີກ ປັບສຽງ ຂໍປັບສຽງ ມັນເຂົ້າ ມັນມ່ວນ ຄົນອື່ນຟັງແລ້ວມັນສະບາຍໃຈນະ. ທຳມະດາວ່າຄົນເປັນນັກຮ້ອງເນາະ ເລື່ອງພອນສະຫວັນຂອງຄົນ ກໍຄືວ່າຕາມມາເປັນນັກ ຄັນວ່າເປັນນັກປະຕິບັດກໍປະຕິບັດເອົາແທ້ເອົາວ່າຈົນບັນລຸທຳກໍໄດ້ ຄັນເອົາຈິງເອົາຈັງເນາະ. ຄັນເຮັດມື້ໜຶ່ງ ມື້ອື່ນສອງມື້ລະເລີກ ມັນກໍບໍ່ໄດ້ແລ້ວເນາະ ບໍ່ສຳເລັດແລ້ວເນາະ ກ່າວເນາະ. ເຮັດມື້ໜຶ່ງສອງມື້ ບໍ່ບັນລຸລະ. ເຮັດສອງສາມມື້ນີ້ ເຮັດສອງສາມມື້ນີ້ມັນບໍ່ບັນລຸລະ ຂີ້ຄ້ານເຮັດລະເນາະ. ນັ່ງກໍບໍ່ໄດ້ໄປ 1 ຊົ່ວໂມງ 2 ຊົ່ວໂມງ ໜຶ່ງມັນໄດ້ເກີດຫຍັງຂຶ້ນແມ່ຂາວ ຫາວນອນຂຶ້ນມາເນາະ. ອັນມາຫາວນອນຍັງບໍ່ແລ້ວອີກ ປວດເບົາອີກ. ໃຈນີ້ນະ ຕັ້ງໃຈໄວ້ນັ່ງມັນບັນລຸທຳນະ ສຸດທ້າຍມາມັນເກີດຫຍັງຂຶ້ນ? ໜຶ່ງ ຫາວນອນ, ສອງ ຄິດຢາກໄປກິນນ້ຳ, ສີ່ມາຄິດຢາກນອນ, ຫ້າມາຄິດຢາກໄປອ່ານໜັງສື. ແມ່ນຄວາມຄິດຂອງເຮົານະ ຄິດຢູ່ໃນການນັ່ງສະມາທິນະ. ຫ້າມາຄິດຈະໄປເບິ່ງອັນນັ້ນເບິ່ງອັນນີ້ ໂທຫາຜູ້ນັ້ນເນາະ ໂທຫາຜູ້ນີ້ເນາະ ນະ. ຄວາມຄິດຂອງເຮົາມັນຄິດສາລະພັດເນາະ ເວລານັ່ງສະມາທິເນາະ. ອັນນີ້ກໍຄືວ່າ ພາຫຸສັດຈະເນາະ. ຫົກ ຈາຄະ ຄືຄວາມເສຍສະຫຼະແບ່ງປັນເນາະ ເຮົາກໍຮູ້ເຮັດທຸກມື້ທຸກມື້ເນາະ ໃສ່ບາດຢາດນ້ຳ ແລະ ໃສ່ບາດໃຫ້ກິນໃຫ້ທານເນາະ. ອັນນີ້ກໍຄືວ່າ ເຈັດ ປັນຍາ ຄວາມສະຫຼາດຮູ້ວ່າບາບຄຸນ ຄຸນໂທດ ແລະໃຫ້ຄຸນໃຫ້ໂທດ ເບິ່ງຄວາມລະອຽດໃນເລື່ອງນັ້ນເນາະ ພິຈາລະນາ ເຮົາມີປັນຍາ. ບາງຄົນບໍ່ມີປັນຍາເດ້ ບາງຄົນບໍ່ມີປັນຍາ ໄປເຮັດວຽກນຳກັນແມ່ນເຂົາເນາະ ສົມທຽມມີສອງສ່ຽວ ໄປເຮັດວຽກນຳກັນ. ຄູບາຈະເລົ່າເລື່ອງໜຶ່ງ ສອງສ່ຽວນະ ນັດກັນໄປກິນເຂົ້າ ນັດກັນໄປກິນເຂົ້າຢູ່ອາຫານ ແຕ່ສ່ຽວຄົນໜຶ່ງນະ ນັດມາຮອດແລ້ວ ສ່ຽວຄົນນັ້ນສັ່ງກຸ້ງ ກຸ້ງນັ້ນນະຫ້າໂຕ ສັ່ງມາແລ້ວເພິ່ນກິນຖ້າສ່ຽວນັ້ນ ກິນໂຕທີໜຶ່ງ ໂຕທີສອງ ໂຕທີສາມ ກິນໄດ້ສາມໂຕແລ້ວ ອີ່ມ ອີ່ມແລ້ວ ແລ້ວສ່ຽວຄົນນັ້ນມາ ບັດນີ້ ສ່ຽວຄົນນັ້ນມາທີຫຼັງ ມາລາວວ່າ ສ່ຽວ ສັ່ງໂລດກຸ້ງ ເຈົ້າຈະກິນຫຍັງສັ່ງເອົາໂລດ. ສ່ຽວກໍວ່າ ສັ່ງຫ້າໂຕ ສັ່ງຫ້າໂຕຄືກັນ. ສ່ຽວຄົນນັ້ນ ສ່ຽວຄົນທີ່ວ່າກິນກ່ອນນັ້ນນະ ສັ່ງ ສ່ຽວນັ້ນວ່າ ສ່ຽວ ຂ້ອຍກິນໂຕທີຫ້າໂລດ ກິນໂຕທີໜຶ່ງບໍ່ອີ່ມດອກ ກິນໂຕທີຫ້າ ກິນໂຕທີຫ້າ ຢູ່ວ່າ ກິນໂຕທີຫ້າ ໂຕທີສີ່ ໂຕທີສາມ ໂຕທີສອງ ໂຕໜຶ່ງບໍ່ຕ້ອງກິນແລ້ວ ມັນອີ່ມລະ. ເອົ້າ ສ່ຽວຄືວ່າສັ່ງວ່າ ຂ້ອຍກິນໄປສາມໂຕ ອີ່ມແລ້ວ ອີ່ມວ່ານີ້ ເຈົ້າກິນໂຕທີຫ້າໂລດ ໂຕທີຫ້າ ໂຕທີສີ່ ໂຕທີສາມໂລດນະ. ໂອ້ຍ ສ່ຽວມັນກໍສັ່ງເວົ້າເນາະ ມັນບໍ່ອີ່ມຈັກເທື່ອ ຂ້ອຍກິນມາໝົດ. ສ່ຽວຄົນນັ້ນ ຜູ້ທີ່ມາທີຫຼັງ ກິນຈົນໝົດອີ່ມ. ຂ້ອຍຍັງບໍ່ອີ່ມເລີຍ ຂ້ອຍຍັງສັ່ງຕື່ມ. ໂອ້ຍ ເປັນໄປແນວໃດ ເປັນແນວໃດ? ໂອ້ຍ ຂຶ້ນກັບເຈົ້າແລ້ວ ທ້ອງໃຜທ້ອງມັນ ທ້ອງໃຜທ້ອງມັນເນາະ. ອັນນີ້ກໍວ່າ ອັນນີ້ເປັນກະຊິເປັນເລື່ອງຄວາມມ່ວນເນາະ. ອາດຈະວ່າຄົນທີ່ວ່າກິນຫຼາຍ ກິນຫຼາຍແນວໃດກໍບໍ່ອີ່ມເນາະ. ບາງຄົນກິນຫຼາຍແນວໃດກໍບໍ່ຕຸ້ຍຈັກເທື່ອ. ກໍຄືຄູບານັ້ນ ແຕ່ກີ້ໂຍມພໍ່ໂຍມແມ່ ຄູບາຢາກໃຫ້ຕຸ້ຍນະ ກິນໄປໃສ່ໝົດອາຫານການກິນ ກິນໃຫ້ກິນມາກໍບໍ່ຕຸ້ຍຈັກເທື່ອ ບໍ່ຕຸ້ຍປີນຳເພິ່ນ ມີແຕ່ຈ້ອຍ ເຫັນແຕ່ກະດູກຫັ້ນນະ. ເມື່ອໃດເພິ່ນຢາກໃຫ້ຕຸ້ຍນະ ກໍວ່າກໍ ໂອ້ ກໍບໍ່ຊ່າງເຮັດລະ ມັນຂຶ້ນກັບບາງຄົນເນາະ. ບາງຄົນຢາກລົດຄວາມອ້ວນລົງ ບາງຄົນຢາກຕຸ້ຍນະ. ອັນນີ້ມັນກໍຂຶ້ນກັບບາງຄົນເຮົາເນາະ ເລືອກບໍ່ໄດ້ເນາະ. ອັນນີ້ກໍຄືວ່າທຳມະຂໍ້ນີ້ໄປ ຊັບ ອະລິຍະຊັບເນາະ. ຕໍ່ໄປເຮົາກໍມາຟັງຂໍ້ທີສອງ ອະລິຍະບຸກຄົນເປັນແນວໃດເນາະ. ອະລິຍະບຸກຄົນແປວ່າ ບຸກຄົນຜູ້ປະເສີດ ຜູ້ໄກຈາກຂ້າເສິກເນາະ ໄກຈາກບາບເນາະ ໄກຈາກການກະທຳບາບ. ບາບອັນໃດມັນອັນແນວບໍ່ດີບໍ່ງາມ ທາງກາຍທາງວາຈາ ໄກອອກໄປເນາະ ບໍ່ຕ້ອງມາກ່ຽວຂ້ອງ ບໍ່ຕ້ອງມາເປິເປື້ອນເນາະ. ແບບວ່າເຮົາເປັນຄົນສະອາດເນາະ ແບບວ່າສົມມຸດນະ ແມ່ຂາວ ຈົ່ງຍົກຕົວຢ່າງ ເຮົາອາບນ້ຳແລ້ວ ເຮົາຈະໄປຈັບອັນປາແດກຢູ່ບໍ່ແມ່ຂາວ? ໄປອິນເປິເປື້ອນ ໄປຈັບອັນຂີ້ຕົມຂີ້ນັ້ນຢູ່ບໍ່ແມ່ຂາວ? ບໍ່ໄປແລ້ວເນາະ. ເຮົາອາບນ້ຳແລ້ວລະ ໄປອິນເປິເປື້ອນຈັ່ງໃດ? ເຮົາກໍຢູ່ໄກຈາກເປິເປື້ອນເນາະ ຢູ່ທຳຄວາມສະອາດ ຢູ່ແບບສະອາດ ນັ່ງພາວະນາ ນັ່ງສະມາທິພາວະນາ ຮຽນໜັງສື ແມ່ນວ່າແບບນີ້ ແບບວ່າສະອາດເນາະ ຢູ່ແບບສະອາດ. ວ່າສົມສຽງ ອັນທີ່ມັນບໍ່ສະອາດກໍຄືວ່າ ສິ່ງເປິເປື້ອນ ສິ່ງທີ່ບໍ່ດີບໍ່ງາມ ລາຄະ ໂທສະ ໂມຫະ ເຮົາບໍ່ຕ້ອງໄປໃກ້ມັນເນາະ ຢູ່ເພີຢູ່ມັນເອົາໄປ. ເຂົາວ່າຢູ່ໃນໂລກວ່າ ຜີລະຢູ່ສ່ວນຜີ ຄົນລະຢູ່ສ່ວນຄົນ ບໍ່ຕ້ອງມາຫຍຸ້ງກັນ. ເນາະ ຜີກັບຄົນຢູ່ຮ່ວມກັນບໍ່ໄດ້ ເຂົາວ່າ ຢ້ຽມເນາະ. ອັນນີ້ກໍຄືວ່າ ອັນນີ້ພະພຸດທະເຈົ້າວ່າ ເພິ່ນວ່າຜູ້ຫັກລໍສັງສາລະວັດໄດ້ແລ້ວເນາະ ເຮົາຈະຢຸດເກີດໄດ້ແລ້ວບໍ່ແມ່ຂ້າວເນາະ? ຍັງບໍ່ໄດ້ເທື່ອເນາະ. ຄັນເຮົາຍັງບໍ່ໄດ້ເປັນອະລິຍະບຸກຄົນເທື່ອ ບໍ່ສາມາດຈະຢຸດຄວາມເກີດໄດ້ຂອງເຮົາໄດ້ເທື່ອ. ຄັນເຮົາບັນລຸເປັນອະລະຫັນແລ້ວ ຢຸດໄດ້ແລ້ວເນາະ ຂ້າວເນາະ ຢຸດໄດ້ແລ້ວ. ເຮົາມາຟັງອີກວ່າ ອະລິຍະບຸກຄົນແບ່ງຕາມປະເພດໃຫຍ່ມີສອງ ຫຼື ໜຶ່ງ ມີຫຍັງແດ່ເນາະ? ພະເສຂະ ຫຼື ພະຜູ້ຍັງຕ້ອງການສຶກສາໄຕສິກຂາ ຄື ສິນ ສະມາທິ ແລະ ປັນຍາ ເພີ່ມຂຶ້ນຕໍ່ໄປອີກເນາະ. ຜູ້ທີສອງ ພະອະເສຂະ ພະອະເສຂະ ຄືພະຜູ້ສຶກສາສຳເລັດແລ້ວ ເຈັດພາລະກິດແລ້ວ ຄືສຶກສາແລ້ວ ບໍ່ຕ້ອງສຶກສາອີກ ໝາຍເຖິງວ່າຜູ້ທີ່ບັນລຸທຳແລ້ວເນາະ ອະລະຫັນແລ້ວເນາະ ບໍ່ສຶກສາແລ້ວເນາະ ບໍ່ມີການສຶກສາ ມີແຕ່ລໍຖ້າມື້ປະລິນິບພານຢ່າງດຽວເນາະ ພາລະກິດສຳເລັດແລ້ວເດ້. ແຕ່ວ່າພະທີ່ເພິ່ນຍັງມີການສຶກສາຢູ່ ຍັງຮຽນຮູ້ ຍັງໃຝ່ຫາຄວາມຮູ້ຢູ່ ຍັງບໍ່ສຳເລັດ ເພິ່ນກໍຍັງບໍ່ທັນບັນລຸເທື່ອເນາະ. ອັນນີ້ກໍຄືວ່າ ອັນນີ້ຄືວ່າສຳເລັດພາລະກິດເນາະ ບໍ່ຕ້ອງສຶກສາອີກ. ສອງ ອະລິຍະບຸກຄົນແບ່ງຕາມປະເພດບຸກຄົນທີ່ມີສີ່ ໜຶ່ງ ພະໂສດາບັນ ພະສະກິທານາຄາມີເນາະ ພະອະນາຄາມີ ຫຼື ພະອະລະຫັນເນາະ. ອະລິຍະບຸກຄົນແບ່ງຕາມປະເພດເນາະ ມີແກ່ຈັດເປັນສີ່ຄູ່ເນາະ. ໜຶ່ງ ພະຜູ້ຍັງຕັ້ງຢູ່ໃນໂສດາປັດຕິມັກ ຫຼືວ່າໂສດາປັດຕິມັກຜົນ. ຄູ່ທີສອງ ພະຜູ້ຍັງຕັ້ງຢູ່ໃນຄວາມດີເນາະ ຫຼືວ່າຕັ້ງຢູ່ໃນສະກິທາຄາມີມັກ ຫຼືວ່າອະນາຄາມີມັກຜົນ ຫຼືວ່າສາມ ຄູ່ທີສາມ ພະຜູ້ຢູ່ໃນອະນາຄາມີມັກ ແລະ ພະອະນາຄາມີມັກຜົນ. ຄູ່ທີສີ່ ພະຕັ້ງຢູ່ໃນພະອະລະຫັນມັກ ແລະ ອະລະຫັນຕະຜົນ. ກໍຄືເຮົາເຄີຍຮຽນມາຢູ່ໃນອະພິທຳ ອາຈານໃຫຍ່ເວົ້າເນາະ ອະນາຄາມີມັກ ອະນາຄາມີຜົນເນາະ. ແຕ່ວ່າເຮົາຈະສຳເລັດໄດ້ກໍຍ້ອນວ່າເຮົາມີຄວາມພຽນຫຼາຍ ໃຊ້ຄວາມພຽນຫຼາຍ. ຄັນບຸນເຮົາຫຼາຍ ເຮົາກໍໃຊ້ຄວາມພຽນໜ້ອຍ. ບາງຄົນ ຂຶ້ນກັບບາງຄົນ ອິນຊີເຮົາ ອະໄລແມ່ຂ້າວ ຄັນອິນຊີເຮົາແກ່ກ້າ ເຮົາກໍເຂົ້າເຖິງທຳງ່າຍ. ຄັນອິນຊີເຮົາອ່ອນ ເຮົາກໍຍັງບໍ່ເຖິງເທື່ອ. ມັນກໍຂຶ້ນກັບຄວາມພະຍາຍາມຂອງເຮົາຫຼາຍສ່ຳໃດ, ຄວາມພຽນຂອງເຮົາຫຼາຍສ່ຳໃດ ແລະ ຄວາມອົດທົນຂອງເຮົາຫຼາຍສ່ຳໃດເນາະ. ກໍມີການຕັ້ງອົກຕັ້ງໃຈຂອງເຮົາມັນຫຼາຍສ່ຳໃດ ເຮົາກໍຂຶ້ນກັບເຮົາເບິ່ງເຮົາຊຸມື້ຊຸມື້ເນາະ. ເຮົາເຮັດໄດ້ມື້ໜຶ່ງ ເຮົາຈະເລີນໄດ້ຫຍັງແດ່? ມື້ນີ້ເຮົາມີຄວາມໂກດບໍ່? ມີຄວາມຄຽດບໍ່? ມີຄວາມບໍ່ພໍໃຈບໍ່? ໃຫ້ເຮົາເບິ່ງຈິດຂອງເຮົາຕະຫຼອດເວລາເນາະ. ວ່າຈິດຂອງເຮົາບໍ່ມີແລ້ວ, ບໍ່ມີຄວາມໂກດແລ້ວ, ຄວາມໂກດຂອງເຮົາກໍບໍ່ມີແລ້ວ, ຄວາມຂຸ້ນເຄືອງຂອງເຮົາກໍບໍ່ມີແລ້ວ, ຄວາມໂລບຂອງເຮົາກໍບໍ່ມີແລ້ວ, ລາຄະຂອງເຮົາກໍບໍ່ມີແລ້ວ, ເຮົາຈຶ່ງຈະປະຈັກຍານຕົວເອງວ່າ ເປັນພະໂສດາບັນ ຫຼືເປັນອະນາຄາມີ. ເຮົາກວດສອບເນາະ ຄືເລື່ອງຄູບາເຄີຍເວົ້າເມື່ອກ່ອນເນາະ ເອົາມາທົບທວນຄືນເນາະ ເລື່ອງທີ່ວ່າ ຜູ້ທີ່ເຮັດໃຫ້ສິນພໍປະມານ, ສິນພໍປະມານ, ສິນພໍປະມານ, ປັນຍາພໍປະມານ, ປັນຍາພໍປານກາງ ແມ່ນໃຜ ເພິ່ນວ່າ. ແມ່ຂ້າວຮູ້ບໍ່? ສິນພໍປະມານ, ສັດທາພໍປະມານ, ສິນພໍປະມານ, ປັນຍາພໍປະມານ. ແມ່ນໃຜ? ຕອບໄດ້ບໍ່? ຕອບໄດ້ກໍວ່າ ພໍປະມານ ໝາຍເຖິງວ່າຂຶ້ນກັບໂສດາບັນ, ໂສດາບັນພໍປະມານເນາະ. ບຸກຄົນທີສອງ ຄືວ່າບຸກຄົນທີ່ມີສັດທາເຕັມທີ່, ສິນເຕັມທີ່ເນາະ, ປັນຍາພໍປະມານ ໝາຍເຖິງບຸກຄົນອະນາຄາມີເນາະ, ອະນາຄາມີ. ບຸກຄົນທີສາມ ສັດທາກໍເຕັມທີ່, ສິນກໍເຕັມທີ່, ປັນຍາກໍເຕັມທີ່, ໝາຍເຖິງວ່າອະລະຫັນເຕັມເລີຍ, ບໍ່ມີຫຍັງຂາດເນາະ. ຄັນປັນຍານ້ອຍ ຍັງນ້ອຍຢູ່ ແມ່ນວ່າຍັງເປັນອະນາຄາມີ. ຄັນປັນຍາເຕັມແລ້ວແມ່ນເຕັມໝົດທຸກອັນແລ້ວ ແປວ່າອະລະຫັນ. ບໍ່ອະລະຫັນກໍປັດເຈກພຸດທະເຈົ້າເນາະ. ໃຫ້ມັນຂຶ້ນວ່າເຮົາເບິ່ງໃຄ່ຄວນວ່າ ປັນຍາເຮົາມັນເຕັມທີ່ບໍ່? ສັດທາເຮົາເຕັມທີ່ບໍ່? ສິນຂອງເຮົາເຕັມທີ່ບໍ່ເນາະ? ໃຫ້ເຮົາກວດສອບວ່າເຮົາມີຄົບທາງດ້ານນີ້ບໍ່ເນາະ. ຄັນເຮົາຍັງ ໂອ້ ຍັງຂາດຂໍ້ໜຶ່ງ ເຮົາກໍພະຍາຍາມ ເຮົາກໍຮູ້ແລ້ວວ່າເຮົາເປັນອະນາຄາມີ ພະອະລະຫັນ ບໍ່ວ່າພະອະນາຄາມີ. ເມື່ອກີ້ນີ້ຄູບາພາວະນາ ອະທິຖານແລ້ວອະທິຖານອີກ ຂໍອະທິຖານພຸດທະເຈົ້າ, ພຸດທະເຈົ້າຕັດໄວ້ຢູ່ໃນພະສູດວ່າ ໂອໜໍ ຂໍໃຫ້ເຮົາຕັ້ງຈິດນັ້ນ, ຈະເລີນຈິດນັ້ນ, ອະທິຖານຈິດນັ້ນ, ຂໍຈິດຂ້ານ້ອຍຈົ່ງຫຼຸດພົ້ນຈາກອາສະວະ, ຂໍຈິດຂ້ານ້ອຍເຂົ້າເຖິງພະອະນາຄາມີດ້ວຍເທີ້ນ. ຕັ້ງຈິດແນວນັ້ນ, ຈະເລີນຈິດນັ້ນຕະຫຼອດເວລານະ. ພຸດທະເຈົ້າວ່າ ເຮັດໄດ້ ຄັນຜູ້ໃດຈັ່ງອະທິຖານຕະຫຼອດເວລາ ໄດ້ ບໍ່ໄດ້ຕອນມີຊີວິດຢູ່ກໍໄດ້ ໄດ້ກ່ອນໃກ້ຕາຍ ໜ້າຈະໄດ້ ຄັນເຮັດຕະຫຼອດເວລາ ບໍ່ໃຫ້ຂາດ. ຕັ້ງ ໂອໜໍ ຂໍຈິດຂອງເຮົາຫຼຸດພົ້ນຈາກອາສະວະ ບໍ່ຍຶດໝັ້ນຖືໝັ້ນເນາະ. ຕັ້ງຈິດນັ້ນ ຈະເລີນຈິດນັ້ນ ຂໍຂ້ານ້ອຍນີ້ເຂົ້າເຖິງໂສດາບັນບໍ່? ຢາກເປັນໂສດາບັນ ວ່າເປັນອະນາຄາມີ ວ່າເປັນພະອະນາຄາມີ ວ່າຢາກເປັນອະລະຫັນ ກໍອະທິຖານເອົາ. ຄັນຢາກເປັນ ຢາກບັນລຸທຳເລີຍນະ ບໍ່ຕ້ອງລໍຊາດໜ້ານະ. ອັນນີ້ກໍຄືທຳມະເອົາມາກ່າວເນາະ ໄປເປັນຄະຕິເຕືອນໃຈເນາະ. ເປັນແນວໃດມາຂ່າວ ຟັງທຳມະ ເຂົ້າໃຈບໍ່? ເຂົ້າໃຈເນາະ ເຂົ້າໃຈກໍສາທຸເນາະ. ອັນນີ້ ມື້ໜ້າຟັງກັນໃໝ່ເນາະ. ອັນນີ້ກໍພໍພຽງເທົ່ານີ້ເນາະ. ຂໍອະນຸໂມທະນາບຸນກຸສົນທີ່ແມ່ ຄູບາອາຈານ ແລະ ສາມະເນນແມ່ຂາວມາໄຫວ້ພະຮ່ວມກັນ ເປັນບຸນເປັນກຸສົນ. ອາດຕະມາພາບຂໍອະນຸໂມທະນາບຸນກຸສົນນັ້ນ ບຸນໃດອາດຕະມາພາບໄດ້ກະທຳ ຂໍທ່ານທັງຫຼາຍມີສ່ວນບຸນ ບຸນຄູບາອາຈານ ແລະ ສາມະເນນແມ່ຂາວໄດ້ເຮັດລົງໄປດ້ວຍຕັ້ງໃຈ ຂໍບຸນນັ້ນຈົ່ງແຜ່ໃຫ້ສັບພະສັດທັງໂລກ ຂໍທ່ານທັງຫຼາຍພົບແຕ່ຄວາມສຸກທຸກທ່ານທຸກຄົນເທີ້ນ.